ກອງບັນຊາການທະຫານແຂວງຜົ້ງສາລີ ປະກາດແຕ່ງຕັ້ງຮັກສາການຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີ. ຕອນເຊົ້າວັນທີ 7 ກຸມພາ 2025 ຜ່ານມານີ້ ຢູ່ທີ່ສະໂມສອນກອງບັນຊາການທະຫານແຂວງຜົ້ງສາລີ ໄດ້ຈັດພິທີປະກາດແຕ່ງຕັ້ງຮັກສາການຫົວໜ້າການທະຫານ ໂດຍການເປັນປະທານຂອງສະຫາຍ ພົນຕີ ວົງສອນ ອິນປານພິມ ຄະນະປະຈຳພັກ ກະຊວງປ້ອງກັນປະເທດ, ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງກອງທັບ, ມີສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ, ມີສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງ, ກົມກ່ຽວຂ້ອງ, ຫ້ອງການກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄະນະຈັດຕັ້ງແຂວງ, ຄະນະພັກຄະນະບັນຊາກອງບັນຊາການທະຫານແຂວງ, ກອງບັນຊາການທະຫານເມືອງເຈັດເມືອງ, ໂຮງຮຽນການທະຫານທ້ອງຖິ່ນ, ໂຮງໝໍທະຫານແຂວງ ແລະ ກອງຮ້ອຍເອກະລາດ, ກອງຮ້ອຍທະຫານຊາຍແດນ, ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ພັນເອກ ສອນໄຊ ຈັນຍາລາດ ຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ສະບັບເລກທີ 46/ກປທ ນະຄອນຫຼວງວຽງຈັນ ວັນທີ 2 ເດືອນມັງກອນ ປີ 2025 ວ່າດ້ວຍການຖອນນາຍທະຫານຢູ່ກອງບັນຊາການທະຫານແຂວງຜົ້ງສາລີ. ໃນນີ້ ຖອນສະຫາຍ ພັນເອກ ຄຳພອນ ແສນສີວົງສາ ຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ກົມໂຮງຮຽນກົມໃຫຍ່ເສນາທິການກອງທັບ ແລະ ຂໍ້ຕົກລົງຂອງກະຊວງປ້ອງກັນປະເທດ ສະບັບເລກທີ 43/ກປທ ນະຄອນຫຼວງວຽງຈັນ ວັນທີ 2 ເດືອນມັງກອນ ປີ 2025 ວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີຜູ້ໃໝ່. ໃນນີ້ ແຕ່ງຕັ້ງສະຫາຍ ພັນເອກ ວິໄລ ແພງສົມເຮືອງ ຫົວໜ້າຫ້ອງເສນາທິການ ຂຶ້ນເປັນຮັກສາການຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີ. ໃນພິທີທີ່ມີຄວາມໝາຍສຳຄັນດັ່ງກ່າວ ຍັງໄດ້ຮັບຟັງການໂອ້ລົມຈາກປະທານພິທີ, ເຊິ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ຈົ່ງຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຊ່ອງຮູ້ຮ່ຳຮຽນແບບແຜນວິທີເຮັດວຽກ, ເປັນແບບຢ່າງນຳໜ້າໃນການນຳພາບັນຊາເຮັດວຽກເປັນໝູ່ຄະນະ, ພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍຂອງຂັ້ນເທິງ. ນອກນີ້ຍັງໄດ້ເນັ້ນໜັກໃຫ້ຕໍ່ຜູ້ທີ່ໄດ້ຖືກແຕ່ງຕັ້ງໜ້າທີ່ໃໝ່, ພ້ອມທັງໄດ້ເນັ້ນໜັກຫຼາຍບັນຫາ ເປັນຕົ້ນແມ່ນ ຕ້ອງມີຄວາມບຸກບືນຫ້າວຫັນ ປະຕິບັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້, ເປັນແບບຢ່າງທີ່ດີໃນການປະຕິບັດຂໍ້ກຳນົດ, ກົດລະບຽບຂອງພັກ, ກົດໝາຍຂອງລັດ ແລະ ຂອງກົມກອງວາງອອກ, ມີຄວາມສາມັກຄີພາຍໃນໝູ່ຄະນະ ແລະ ພະນັກງານນັກຮົບພາຍໃນກົມກອງ, ເຮັດໃຫ້ກົມກອງມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍຢ່າງໜັກແໜ້ນ ແລະ ກໍ່ສ້າງກົມກອງໃຫ້ມີແບບແຜນ ແລະ ທັນສະໄໝຂຶ້ນຢ່າງບໍ່ຢຸດຢັ້ງ.